ສະບາຍດີ FC ແດ່ ສະບາຍດີ FC ໂດຍ ນີ້ແຫຼະ FC ທຸກຄົນ ຂ້ອຍກໍໄດ້ພາ FC ທຸກຄົນມາຖຽງນານ້ອງຊາມື້ນີ້ເນາະ. ມາກໍບໍ່ພົບເພິ່ນ ເພິ່ນບໍ່ໄດ້ອອກມານາມື້ນີ້ ພົບແຕ່ແມ່ເພິ່ນ ນ້ອງເພິ່ນ ກະປະສົບເພິ່ນຕຳນີ້ເດ້ພີ່ນ້ອງເອີຍ ເພິ່ນຕຳສາດ ແມ່ນແຫຼະ ເພິ່ນຕຳສາດ ຕຳເອົາເອງ ຖືວ່າຕຳແບບນີ້ດີເດ້ຂ້ອຍວ່າ. ເຮົາກໍຫຼຸດຜ່ອນເງິນ ເຮົາບໍ່ໄດ້ຊື້ ເຮົາກໍເງິນທີ່ເຮົາກໍຊື້ແນວອື່ນ ສາດເຮົາຕຳເປັນ ເຮົາກໍຕຳເອົາ. ຜືນີ້ເດ້ ໄປເອົາຢູ່ໃສຜື? ຂໍນຳເຂົາເຈົ້າ ຂໍນຳເຂົາປະດາວ. ໂດຍ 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 ນີ້ແຫຼະ ມາກໍບໍ່ຄົບເພິ່ນຊ້ຳ FC ທຸກຄົນເດ້ ຄິດວ່ານ້ອງຊາມານາຊັ້ນດອກ ເມື່ອແລ້ວເພິ່ນບໍ່ໄດ້ມາ ເພິ່ນຢູ່ເຮືອນ ຄົບແຕ່ນ້ອງສາວເພິ່ນນີ້ເດ້. ບໍ່ໄດ້ໄປຂຸດຈິຫຼໍ່ມາຂາຍບໍ່ລູກ? ຝົນຕົກ. ໂດຍ ຝົນຕົກລິນເນາະ ຢູ່ບ້ານເຮົານີ້ ໂອ້ ສອງສາມມື້ເລີຍ ຕົກລິນນີ້ ຂ້ອຍຄິດວ່ານ້ຳແກ່ງຈະຂຶ້ນມາຖ້ວມນາໄດ້. ບົກເລີຍໆ ໄດ໋. ໂອ້ ແຕ່ມາຕື່ມ ຕື່ມແລ້ວກໍບົກ ຕື່ມແລ້ວກໍບົກ. ຖືວ່າມັນແຮງແຕ່ຢູ່ເຮົາ ບໍ່ໄດ້ແຮງຢູ່ເຂົາເນາະ. ຄຳເວົ້າແລ້ວກໍດີ ຢ້ານວ່າໄປຫາຂຸດຈິຫຼໍ່ອີກ. ຄັນມັນແດດກໍບໍ່ຢູ່ແລ້ວ. ອັນ ຄືແມ່ນ້ອງຊາຍນີ້ຊະ ການຍໍສະດຸ້ງສະຫຍັງຫັ້ນ ເຄີຍໄດ້ຢູ່ບໍ່ ເຈົ້າໄປຍໍແຕ່ລະເທື່ອ? ໂອ້ຍ ນີ້ບໍ່ໄດ້ ດຽວນີ້ຫາ. ຍັງບໍ່ໄດ້ປີນີ້. ຍັງບໍ່ມີເນາະ ຍັງບໍ່ຖືກ ປາບໍ່ທັນລົງ. ແມ່ນ ອັນນີ້ມັນກໍເບິ່ງ ແມ່ນບໍ່ ເດືອນ 9 ເຮົາໄດ້ເນາະ. ແຕ່ວ່າເພິ່ນຍໍເປັນເດືອນ 8 ເດ້. ແມ່ນ. ຄັນເດືອນຊິມາມື້ອື່ນມື້ຮືນີ້ກໍໂຢ ເປັນເດືອນ 10 ເດືອນ 10 ເກົ່າເຮົາເນາະ. ຫາກແຕ່ມັນຊິເປັນເດືອນ 9 ເດ້ ເດືອນຊິອອກມານະ. ຫາກໄດ້ເຂົ້າລາງບ່ອນກໍມັນກໍຈະກົມແລ້ວໄດ໋ ເຫັນ ເຂົ້າດໍເຂົານະ. ມັນກໍເຈົ້າຍັງດຳຢູ່. ພວກເຈົ້ານີ້ແລ້ວເຖິງເຕີບແລ້ວເນາະ ດຳນາ. ແລ້ວກໍເຖິງເຕີບ. ພໍດຽວຢູ່ໄຮ່ຢູ່ນານີ້ ຊີວິດການກິນຢູ່ນີ້ ຫາຫຍັງກິນແຕ່ລະມື້? ໄປວ່ານັ້ນແຫຼະ ຫາໄປວ່ານັ້ນແຫຼະ ໜໍ່ໄມ້ ຍໍຕອກໄປຫັ້ນແຫຼະ. ບາງເທື່ອກໍຄູຄາບໜໍ່ໄມ້ນຳ ໄປຫາມັນກໍບໍ່ໄດ້ເດ້ ຝົນຕົກຄືນີ້. ເຂົ້ານ້ຳຈ້ຳປາໄດ້ຊະ ປີນີ້ຍັງຢູ່ຕິ ບໍ່ໄດ້ໝົດບໍ່ປີນີ້? ໝົດແລ້ວ ນີ້ກໍເມືອນຳນ້ອງຊາຍມື້ວານນີ້. ໂດຍ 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 ຄືວ່າແຫຼະເນາະ ນາເບິດບໍ່ຫຼາຍແດ່ ເບິດ ບໍ່ຫຼາຍ ນາແຕ່ກີ້ຫັ້ນພວກເຈົ້າເຮັດໝົດເຂົາຢູ່ເນາະ. ບາດນີ້ເພິ່ນ ພວກເຈົ້າເພິ່ນໄດ້ແບ່ງກັບນ້ອງຊາຍເດ້. ພວກເຈົ້າຮອດບໍ່ 30 ໄຮ່? ໝ່ອງນັ້ນແຫຼະ ທັງອັນກະປອກກະແປກຫັ້ນແຫຼະເນາະ. ບາດນີ້ນາ 30 ໄຮ່ ບາດນີ້ຄົນໃນເຮືອນພວກເຈົ້າມີຈັກຄົນບາດນີ້? ກໍຍັງຫ້າ ຫ້າຄົນ ຢູ່ອັນກິນນຳພວກເຈົ້ານີ້ໃດ໋. ແມ່ນ. ທັງພໍ່ທັງແມ່ທັງລູກເນາະ ຫ້າ. ບາດນີ້ໃນເຂົ້າອັນແຕ່ລະປີເດ້ຊະ ບາດນີ້ໄດ້ຈັກສອບຄືປີແລ້ວນີ້? ປີແລ້ວນີ້ກໍໄດ້ເຂົ້າ 30 ສອບ. ນີ້ ມັນບໍ່ຖືກ ມັນຜູ້ໜຶ່ງ 10 ສອບ ຊ້ຳ ມັນກໍໝົດແຫຼະບາດນີ້. ຢ່າງຂີ້ຮ້າຍເນາະ ອັນສົມມຸດວ່າຄົນຫ້າຄົນ ຜູ້ໜຶ່ງ 10 ສອບນີ້ຍັງໄຄຢູ່ໃດ໋. ສົມມຸດ 50 ສອບຊະ ເຂົ້າ 30 ສອບ ປີກາຍນີ້ກໍໄດ້. ປີນີ້ຫັ້ນຍັງບໍ່ທັນວ່າເນາະ. ນີ້ແຫຼະ FC ທຸກຄົນເລີຍ ປີນີ້ຫາ ບ່າວນ້ອຍແກ້ວວິໄສກໍໄດ້ມາສຳພາດອັນແມ່ນ້ອງຊານີ້ແຫຼະ ແລ້ວກໍກັບນ້ອງສາວເພິ່ນນີ້ເດ້ນີ້ ມາກໍຄົບເພິ່ນ ເພິ່ນກໍຕຳສາດເດ້. ເພິ່ນເປັນຕຳສາດເດ້ແມ່ນ້ອງຊາ. FC ເຮົາຢາກໄດ້ກໍຂຽນຄອມເມັນມາເດີ ຊິຖາມເບິ່ງເພິ່ນ ຈັກເພິ່ນຊິຂາຍຜືນເທົ່າໃດໄດ້ແຫຼະ. ບໍ່ແພງດອກ. ພໍໄດ້ອັນຊື້ເຂົ້າກິນນີ້ແຫຼະ ເພິ່ນກໍໄດ້ໝົດເຂົ້າແລ້ວເພິ່ນວ່າ. ແລ້ວ ຄົນເພິ່ນຫຼາຍ ບັດເຂົ້າບັດໄດ້ໜ້ອຍບາດນີ້ ຫ້າຄົນເນາະ. ຂອງລູກຊາຍເພິ່ນອອກໄປເດ້ເນາະ ໄປສູ່ເມຍ ຄັນຊັ້ນກໍຫົກຄົນແຫຼະ. ມີແຕ່ຊີວິດການກິນຢູ່ ເຮົາກໍສູ້ຢ່າງດຽວນີ້ແຫຼະ ຢ່າງມັນແຫຼະ ໄດ້ຫາໄດ້ສ່ຳໃດກໍກິນ ສ່ຳເຮົາຫາຫັ້ນແຫຼະ. ຈັ່ງໃດ ຖ້າເວົ້າສະໄຮ່ສະນາກໍ ຄຳວ່າຊິສັບຊິເຊົາກໍຂ້ອຍວ່າຊິບໍ່ມີແລ້ວດິນພວກເຈົ້ານີ້ເນາະ. ມີກໍວັນນີ້ແຫຼະ ມີແນ່ນອນແບບນີ້ນະ ສົມມຸດວ່ານະ. ແມ່ນ. ມີແຕ່ວັນ ນອນແບບນີ້ຫັ້ນ ມັນສ່ຳຊັ້ນຜູ້ນ້ອຍໄດ້ຢູ່ນີ້ນະ. ເຈົ້າວ່າໃດ? ໂອ້ຍ ມາແຕ່ພຸ້ນນັ້ນສູງກວ່າໝູ່ເລີຍນີ້. ນັ້ນແຫຼະ ຂ້ອຍວ່າສັນພູແລ້ວນີ້. ຄັນພວກເຈົ້າຈະເຮັດນານີ້ ຕ້ອງໄດ້ຈ້າງລົດຟອດພຸ້ນເດ້. ຄັນມີທຶນມີຮອນກໍລົດຟອດມາບຸກເບີກໃຫ້ນີ້ໄດ້. ມີແຕ່ ຈັກແນວຫາແລ້ວ ໃຊ້ອັນລົດຢ່າງດຽວແຫຼະ. ຄຳວ່າຄົນນີ້ ປາໂຕ ຄັນຊິຈ້າງເຂົາເຈົ້າເຮັດໃຫ້ນີ້ກໍ ເວົ້າເລື່ອງເທິງເງິນກໍຊິ ບໍລິມາດເງິນກໍຊິສູງຢູ່ເດ້ ໝູ່ຈັ່ງຊິເຮັດໃຫ້. ແບບມັນນາໂນນເນາະ ເຮົາຊິຈ້າງເຂົາຂຸດເຂົາປັ້ນຄັນວ່າຊິເຮັດໃຫ້ມັນພຽງຫັ້ນນະ. ໂອ້ຍ ພໍແຮງ ລຳບາກ. ຄົນເຮົານີ້ ແນວນີ້ແຫຼະ ສູ້ຊີວິດນຳການກິນຢູ່ນີ້ ຢາກໄດ້ຢາກກິນ ສ່ຳວ່າຄືບ້ານຄືເມືອງ ກໍບໍ່ແມ່ນມັນງ່າຍເນາະ. ເພື່ອຊິພົ້ນຊິລອດມາ ມາລ້ຽງລູກລ້ຽງເຕົ້າເຮົາອີກ ກໍໃຫຍ່ມາສ່ຳນີ້ແຫຼະເນາະ. ກໍຍ້ອນຄວາມສູ້ຊົນເດ້ນີ້ເນາະ ຈັ່ງລອດມາສ່ຳນີ້. ຂຸດເອງແຫຼະນຳມື້ນີ້ກະນີ້. ໂດຍ ໂດຍ ໂດຍ. ໄດ້ຂຸດເອງໄປນຳ ສາວເອງໄປນຳເນາະ. ໂອ້ຍ ນາເກົ່າຫັ້ນເດ້ ໂຕຕະກ້າ ໂຕອັນໃດໄຮ່ຍາວໄຮ່ໃຫຍ່ ໂຕເຈົ້າລົງໄປເບິ່ງຫັ້ນແຫຼະ. ອັນໄຮ່ໂຕ ອັນຂ້ອຍລົງໄປຖ່າຍມື້ກີ້ຫັ້ນບໍ່? ກາຍຫັ້ນກະມີແຕ່ຊາວກັບພໍ່ເພິ່ນນີ້ແຫຼະ. ອັນຈຸນາເກົ່າທາງພຸ້ນຫັ້ນ ແມ່ນຖືກຂອງນ້ອງເນາະ. ນ້ອງເຂົາໄດ້ດີນະ. ເອົ້າ ມັນນາເກົ່ານະ ມັນແມ່ນຫຼາຍໄຮ່ບໍ່? ຊຸດພຸ້ນແຫຼະ. ຂ້ອຍຊາວເອງໝົດໄດ້ນຳມື້ນີ້ໄດ້. ຖືວ່າຜົວເມຍພວກເຈົ້ານີ້ພາກັນສູ້ຊີວິດ ຊາວເອົານາກັນເນາະ ຈັ່ງໄດ້ລ້ຽງລູກໃຫຍ່ມາປານນີ້ເນາະ. ຈົນບາງຄົນກໍຈະມີຄອບມີຄົວແຫຼະ ຄືລູກຊາຍເພິ່ນກໍໄປເອົາເມຍແລ້ວ ຍັງແຕ່ລູກສາວກົກເພິ່ນແຫຼະ ນ້ອງຊ້າແຫຼະ ຍັງບໍ່ທັນມີຄອບຄົວ. ຖືວ່ານ້ອງຊາຍເພິ່ນນະເອົາເມຍແລ້ວ ເອັຟຊີ ທຸກຄົນເອີຍ. ນີ້ແຫຼະ ຄວາມລຳບາກ ຄວາມຍາກ ໂອ້ຍ ບໍ່ໄດ້ງ່າຍ. ນີ້ແຫຼະເພິ່ນວ່າ ເຮົາຄືເວົ້າແຫຼະເນາະ ເຮົາມັນບໍ່ມີກ້ອນຊັບດັບທຶນແຕ່ພໍ່ແຕ່ແມ່ເຮົາມາເດ້ ມາຮອດລູກຮອດເຕົ້າເພື່ອຊິຟື້ນຟູໄດ້ສະໝູນີ້ບໍ່ໄດ້ງ່າຍໃດ. ເຂົາເວົ້າໃສ່ເຂົາຜູ້ມີເນາະ ແຕ່ພໍ່ແຕ່ແມ່ເຂົາເບິດມີໄດ໋ເນາະ ກ້ອນຊັບດັບທຶນໃຫ້ລູກໃຫ້ເຕົ້າ ເຂົາເບິດຮັ່ງເບິດມີແລ້ວ ໄດ້ພໍຢູ່ພໍກິນ ແລະລູກເຕົ້າເຮົາກະຄືບ້ານຄືເມືອງເນາະ. ອັນນີ້ແຕ່ພໍ່ແມ່ກໍບໍ່ມີເນາະ. ພື້ນລົດນີ້ກໍສອງເງິນພາກັນຫາກໍມີຂາຍ ລົດໄຖອັນນີ້ ລົດໄຖນີ້ແມ່ນພວກເຈົ້າກັບຜົວເມຍພວກເຈົ້າຫາ. ແມ່ນ. ຈັ່ງສູ້ຊົນຈັ່ງໄດ້ລົດຄັນໜຶ່ງ ມາອັນເຮັດໄຮ່ເຮັດນາ. ໂດຍ ໂດຍ. ບໍ່ແມ່ນຊິວ່າຂອງມູນເດ້ລົດໄຖ. ແນວນັ້ນບໍ່? ສອງຜົວເມຍໄດ້ນີ້ນະ. ແຕ່ກີ້ຂ້ອຍຄິດວ່າລົດນີ້ ຢ້ານວ່າພວກເຈົ້າຫັ້ນເອົາຂອງໃນເຮືອນນັ້ນປ່ຽນແລກໄດ໋. ເງິນໄປຊື້ງົວນຳເຂົາໄປເຖົ້າເດ້. ບໍ່ ແລ້ວກໍຂໍຊື້ງົວນຳເພິ່ນຫັ້ນນະ. ລ້ຽງມັນໄດ້ຫຼາຍແລ້ວຂາຍຊື້ລົດ. ບໍ່ໄດ້ຂອງມູນໃດ. ເຂົາເວົ້າແລ້ວມີນີ້ ຂອງສົມສ້າງຜົວເມຍພວກເຈົ້າເນາະ. ເຂົາເວົ້າແລ້ວຂອງໃນມູນມັງອັນ ແຕ່ພໍ່ແຕ່ແມ່ນະບໍ່ໄດ້ມີຫຍັງ. ບໍ່ມີນະ. ອັນນັ້ນວ່າເຮັດເຮືອນ ເຮັດເຮືອນຢູ່ ເຮັດແນວໃດມີແຕ່ເງິນຫາເອງທັງໝົດເນາະ. ໂດຍ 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 ແມ່ນແຫຼະ ໜຶ່ງມາເນາະ ເຂົາເວົ້າສາເຫດເຮືອນ ກ່ອນຊິໄດ້ເຮືອນຫຼັງໜຶ່ງບໍ່ໄດ້ງ່າຍເດ້. ໂອ້ ເຮົາຫາເງິນຫາຄຳມາກະ ຂະໜາດອັນເຮົາຊິເຮັດລົກໄກ່ກໍຍັງຍາກເນາະ ກະເທີນໄດ້ເຮືອນຫຼັງບັກໃຫຍ່ໜຶ່ງ ເຈົ້າມີເງິນໃນຖົງລະດັບອັນເປັນແສນສອງແສນບາດ ໄວ້ໃນຖົງຈັ່ງຊິເຮັດໄປໄດ້ເດ້ ເຮັດເຮືອນນີ້. ແຕ່ວ່າຄືເຮືອນພວກເຈົ້າກໍໃຄຢູ່ ຕັ້ງເອົາໄວ້ສ່ຳນັ້ນ ເຮົາຫາຊອກໄດ້ຈັ່ງໃດຈັ່ງຄ່ອຍເຮັດໄປນຳຫຼັງ. ຕັ້ງໄວ້ຫ້າງມັນກໍມັນຍັງເບິດ 30 ປາຍລ້ານ. ແນ່ ທໍ່ຫ້າງມັນ ທໍ່ອັນຕັ້ງຫ້າງອັນໄວ້ຫັ້ນໃດ. ໃຄຢູ່ ເຈົ້າເຮັດເອງກໍ່ເອງບໍ່? ກໍ່ເອງແນ່. ເອົາ ຢ່າມານ ເຮົາກໍຄ່ອຍຊອກຄ່ອຍຫາໄປ. ຄັນແນວວ່າຜົວເມຍເຮົາໃນຄອບຄົວເຮົາຖືກຕ້ອງປອງດອງກັນແຫຼະ ກໍບໍ່ສຳຄັນປານໃດດອກ. ເຮົາຫາຫຍັງບາງເທື່ອມັນກໍພາກັນໂຮມໃສ່ຫັ້ນນະ ກໍຊິໄດ້ໄປຫັ້ນນະ. ບາງເທື່ອໃນຜົວເມຍເຮົາບໍ່ເຂົ້າໃຈກັນນະ ບ່ອນນັ້ນເດ້ ມັນເຮືອນຊິບໍ່ແລ້ວ. ອັນນີ້ຫັ້ນໃຄຢູ່ ກໍຊິແລ້ວຢູ່ດອກ. ເຮົາກະ ຊ່ວງນີ້ມັນກະຊິບໍ່ໄດ້ແລ້ວເນາະ ເຮົາກະໄດ້ເງິນມາ ເຮົາກະຊິໄດ້ຊື້ເຂົ້າກິນ. ສົມມຸດວ່າເຂົ້າກິນເຮົາໝົດແລ້ວ ສົມມຸດວ່າຕົກແລ້ງມາເນາະ ເຮົາມີເຂົ້າມີນ້ຳແລ້ວ ເຮົາກະຈັ່ງຄ່ອຍຊື້ມາເທື່ອເລັກເທື່ອນ້ອຍໄດ້ ຈັ່ງຊິເປັນ. ບໍ່ແມ່ນເດ້ວ່າເຮົາຢາກຖ້າໃຫ້ໄດ້ບາດດຽວ ດຽວໃຫ້ມັນແລ້ວໂລດນັ້ນ ບໍ່ໄດ້ເດ້. ເຮົາໄດ້ລ້ານໜຶ່ງ 2 ລ້ານບໍ່ ເຮົາກໍຊື້ມາເຮັດນຳ ມັນຈັ່ງຊິແລ້ວ. ປູນກັບເຫຼັກນະບາດນີ້. ໂດຍ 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 ໂດຍ. ໃນຄວາມຝັນພວກເຈົ້າກໍຢາກໄດ້ເຮືອນເນາະ ແຮງເນາະດຽວນີ້. ອັນແມ່ນ້ອງຊາຍເດ້ຊະ ແນວໃດ ຄືກັນບໍ່? ແມ່ນ້ອງຊາຍກໍຢາກໄດ້ເຮືອນແຫຼະ ຢາກໃຫ້ມັນແລ້ວ. ໂດຍ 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 ແມ່ນແຫຼະ. ແຕ່ວ່າເອັຟຊີທຸກຄົນເລີຍ ແຕ່ຟັງເພິ່ນເວົ້ານີ້ກໍເປັນຕາສົງສານເພິ່ນຢູ່ ເພິ່ນກໍກ້ອນຊັບດັບທຶນແຕ່ກີ້ມາກໍບໍ່ມີ ເພິ່ນກໍໄດ້ມາສູ້ຊົນເອົາກັບລູກກັບເມຍເພິ່ນ ກໍພໍໄດ້ລົດໄຖຄັນໜຶ່ງ ແລ້ວກໍໄຮ່ນາກໍເອື້ອຍນ້ອງປັນໃຫ້ກໍ 20-30 ໄຮ່ ແຕ່ລະປີນະ ເຂົ້າຫັ້ນເພິ່ນກໍໄດ້ແຕ່ 30 ສອບ ຄົນເບິດຫ້າຄົນ ຜູ້ທີຫົກຫັ້ນອອກໄປແລ້ວ ບັດນີ້ບໍ່ຖືກຜູ້ໜຶ່ງ 10 ສອບຊ້ຳ FC ທຸກຄົນເອີຍ. ນີ້ຄວາມມັນທຸກຈົນ ບໍ່ແມ່ນທຸກຍາກເດ້ເນາະ ອັນທຸກຈົນ ທຸກບໍ່ມີນີ້ເດ້ນີ້ ທຸກບໍ່ມີນີ້ແຫຼະ. ຄຳວ່າທຸກຍາກນະ ເຂົາເອີ້ນວ່າແນວໃດວະ ມີໄຮ່ມີນາ ມີງົວມີຄວາຍເນາະ ໄຮ່ນາຕະກ້າກໍກວ້າງ ເຮົາທຸກຍາກເດ້ ທຸກເຮັດ ທຸກໄປລ້ຽງງົວລ້ຽງຄວາຍ ຄືພວກເຈົ້ານີ້ທຸກສະບາຍ ສະບາຍເລີຍ ເຮົາກໍບໍ່ໄດ້ມີຫຍັງ ໄຮ່ນາຕະກ້າກໍມັນບໍ່ຫຼາຍ ໜ້ອຍໜຶ່ງເຮັດແລ້ວແຫຼະ. ແຕ່ວ່າບໍ່ແມ່ນວ່າເພິ່ນຂີ້ຄ້ານເດ້ ເພິ່ນຍັງເຮັດຢູ່ ແຕ່ວ່າໄຮ່ນາຕະກ້າເພິ່ນກໍບໍ່ຫຼາຍຫັ້ນນະ FC ທຸກຄົນເອີຍ. ບາງຄົນກໍ FC ທີ່ເຂົ້າໃຈວ່າ ໂອ້ ແມ່ນແລ້ວ ເພິ່ນຢ້ານເພິ່ນຂີ້ຄ້ານນະ ມັນບໍ່ແມ່ນເດ້ FC ທຸກຄົນເອີຍ. ບໍ່ຂີ້ຄ້ານແລ້ວ ຂີ້ຄ້ານ ແຕ່ວ່າດິນທີ່ຊາວນາເພິ່ນກໍ ມັນກໍໝົດແລ້ວຫັ້ນນະ ໝົດແລ້ວ. ແຕ່ວ່າຍັງຢູ່ດິນຫັ້ນ ແຕ່ວ່າມັນຊິເຮັດນາບໍ່ໄດ້ເດ້ ຄືຂ້ອຍເວົ້າແລ້ວ ມັນໂນນພູເດ້ນີ້ ນີ້ ໂນນພູເດ້. ລົງໄປໜ້ອຍໜຶ່ງກໍຫີນພະລານເດ້. ໂດຍ ມັນຕ້ອງໄດ້ລົດຟອດມາບຸກເບີກໃຫ້ອະລີອະລໍເລີຍ ລົງທຶນປະມານແສນສອງແສນໝົດແລ້ວ ຈຶ່ງຊິໄດ້ໄຮ່ນາ ຂ້ອຍວ່າ. ອັນນີ້ມັນກໍເປັນສັນພູເລີຍ ອັນນັ້ນລະ ເຂົ້າເພິ່ນຈຶ່ງບໍ່ກຸ້ມກິນ ບໍ່ແມ່ນໄດ້ວ່າ ໂອ້ຍ ເພິ່ນບໍ່ຊາວ ເພິ່ນວ່າ ມັນບໍ່ມີດິນ ດິນພຽງຊິເຮັດໄຮ່ນາ ມັນບໍ່ມີ FC ເອີຍ. ຄວາມມັນ ເພິ່ນຢາກສ້າງຢາກສາຢາກເຮັດນະ ໂອ້ຍ ບໍ່ໄດ້ງ່າຍເດ້ ເພິ່ນກໍດີ ຫາກຍ້ອນວ່າດິນເພິ່ນບໍ່ຫຼາຍ ເອື້ອຍນ້ອງເພິ່ນຫຼາຍຄົນກໍປັນກັນກໍໄດ້ຜູ້ຊ່ຳນີ້ເນາະ. ເຈົ້າຊູໝູ່ຊື່ວ່າ ຢາກວ່າງາມໝົດແລ້ວດິນເຂົາ. ຄືວ່າແຫຼະ ເຈົ້າຫັ້ນເປັນລູກຜູ້ທີເທົ່າໃດ? ທີສາມ. ຜູ້ທີສາມບໍ່? ເອົ້າ ຜູ້ກົກອັນນີ້ກະ ຜູ້ທີສີ່ ຜູ້ທີສີ່ເນາະ. ຜູ້ທີສີ່ມັນກໍໄດ້ໜ້ອຍແລ້ວບັດນີ້ ບັດນີ້ມັນ ຊາດແຕ່ເກົ່ານີ້ ຄຳວ່າ ເຂົາກໍເວົ້າຢູ່ ຄືແບບໃນບ້ານເຂົາເນາະ ມັນຢາກໄດ້ຫຼາຍໆ ຄືແດ່ກໍຜູ້ຫຼ້າເດ້ບັດນີ້. ໝໍຜູ້ຫຼ້າເດ້ຊະ ນີ້ ເພິ່ນກໍໄດ້ບໍ່? ນີ້ ໂຕເທິງນີ້ ຂ້ອຍກໍສຸດແຕ່ນີ້ ຂຶ້ນໄປນີ້ ຜູ້ຫຼ້າເນາະ. ແມ່ນ ຖືວ່າເຈົ້າຜູ້ທີສີ່ແລ້ວໄດ້ອັນບຸງຫຼຸບອັນນີ້ໜ້ອຍໜຶ່ງ. ບໍ່ ເອື້ອຍກົກຜູ້ໃດມັນໄດ້ຄັກ ເຂົາບອກແລ້ວມາຕົ້ນນະ ໂຕໝໍເອື້ອຍກົກເນາະ. ແລ້ວລຸງບາງຊິເວົ້າວ່າ ໃຫ້ໄດ້ຄູ່ຄົນ ເຂົາວ່າຊິ ອັນນີ້ເດ້ຊະ ນາເຊນີ້ເດ້ຊະ ມັນບໍ່ໄດ້ ນ້ອງບໍ່ໄດ້ແງະໃຫ້ບໍ່ຊະ ບໍ່ໄດ້ປັນໃຫ້ບໍ່? ແຕ່ຖືວ່າເຈົ້ານັ້ນເທົ່ານີ້ບັດນີ້ ຄັນຄືເຖົ້າສົມມັນຍັງມີຢູ່ເດ້ເນາະ ສົມມຸດຢູ່ບ້ານກໍໄດ້ເດ້ ບັດມາອັນໂຕນີ້ລາວກໍໄດ້ເດ້ບາດນີ້ ເຂົາວ່າແລ້ວມາຫຼຸບເຈົ້າຜູ້ດຽວ. ໝໍນີ້ແບບບໍ່ປາກ ໝໍນີ້ຫາບໍ່ປາກ ຄືວ່າແລ້ວເຈົ້າຄົນມັກງ່າຍເນາະ ເອື້ອຍນ້ອງປັນໃຫ້ຊ່ຳໃດກໍເອົາ ຂ້ອຍກໍບອກວ່າບໍ່ໃຫ້ຍາກ ແມ່ນໆໆໆ ແມ່ນໆ ກໍເຮົາຊິເວົ້າໄປກໍພໍດີອາຍບ້ານອາຍເມືອງເນາະ ຕາມແຕ່ເອື້ອຍນ້ອງຈະຄິດເຫັນເຮົາເນາະ ເພາະ ແຮງແຕ່ລະບັດນີ້ພໍ່ແມ່ກໍ ພໍ່ກໍສູນເສຍແລ້ວເນາະ ຍັງແຕ່ແມ່ ແມ່ລາວກໍແຮງເວົ້າບໍ່ໄດ້ເນາະ ແມ່ກໍດີ ຈັກຮອດວ່າດິນນະ ຮອດໃສຮອດໃສ ໂດຍ ຄັນແຕ່ເກົ່າກໍມີແຕ່ພໍ່ພວກເຈົ້າເນາະ ບັດນີ້ແມ່ນີ້ລາວບໍ່ໄດ້ສູ່ອອກມາໄຮ່ມານາ ລາວແຮງບໍ່ຮູ້ ແມ່ນແຫຼະ ອັນນີ້ແຫຼະ ພວກເຈົ້າກໍຄ່ອຍມາເບິ່ງຢູ່ ຈັ່ງສູ້ຊີວິດມາແຕ່ຕົ້ນ ລ້ຽງລູກຈົນໃຫຍ່ມາຈົນນີ້ກໍຜ່ານທຸກຜ່ານຍາກ ບໍ່ໄດ້ງ່າຍ ຂ້ອຍມາເບິ່ງ ເຈົ້າກໍວ່າສູ້ຊົນ ເປັນຄົນສູ້ຊົນຫຼາຍເຕີບເດ້ ຂ້ອຍເບິ່ງໄດ໋. ແຕ່ຊາວເອງໝົດແລ້ວ ນ້ອຍແນ່ໆ ນາໂຕເພິ່ນ ເພິ່ນນະກໍຫັ້ນ ເທົ່າຫັ້ນແຫຼະ ເທົ່າເຈົ້າລົງໄປ ນັ້ນແຫຼະ. ເອົາຂອງຝາກໃຫ້ນ້ອງໆເພິ່ນກ່ອນ ໃຫ້ເພິ່ນໄປເດີ ນີ້ແຫຼະ ພໍໄດ້ຂອງຝາກຂອງຕ້ອນກໍບໍ່ຫຼາຍປານໃດ ລຸງກໍດີ ພໍໄດ້ໃຫ້ຊື້ໝາກພິກປີ້ງງົວກິນ ຊິມອບໃຫ້ແມ່ນ້ອງຊານີ້ ອັນ 30 ພັນເດີ ຂອບໃຈເດີ ໂດຍ ໃຫ້ຊື້ໝາກພິກປີ້ງງົວກິນນີ້ແຫຼະ ຂ້ອຍກໍມາເບິ່ງຄອບຄົວຜູ້ເຈົ້ານີ້ກໍ ໂອ້ ກໍຍັງບໍ່ທັນໄດ້ພົ້ນທຸກພົ້ນຍາກປານໃດເນາະ ຍັງລຳບາກຢູ່ ລຳບາກ ປີນີ້ວ່າມາປາກເຊວ່າຊິເຮັດນຳເຮືອນ ພໍດີແຕ່ງນ້ອງລູກຊາຍ ໂດຍ ອັນແຕ່ງນ້ອງລູກຊາຍນັ້ນໝົດເທົ່າໃດ? ໂຍ 10 ລ້ານປົງ ປົງ 10 ລ້ານ. ຳ 2 ບາດບໍ່? ບາດໜຶ່ງ 2 ສະລຶງ ບາດໜຶ່ງ. ບາດໜຶ່ງໄດ້ປົງເທົ່າໃດບາດນີ້? ສອງ. ບາດໜຶ່ງໄດ້ປົງ 2 ສະລຶງ ແລ້ວຍັງຄ້າງ ຄ້າງສອງ. ກໍບຸກບືນ ສອງຜົວເມຍນະ ຫາເງິນຊື້ຄຳກໍບໍ່ໄດ້ງ່າຍອີກແມ່ນບໍ່? ໃຄແນ່ແຕ່ມີງົວບໍ່? ເພິ່ນເອົາງົວຕ່າງ. ຖືວ່ານ້ອງຊາຍນະ ເອົາຊ່ວຍງົວ. ຊ່ວຍງົວ. ໄດ້ນ້ອງຊາຍນະເປັນຜູ້ຊ່ວຍ. ແມ່ນ. ຈັ່ງໄດ້ອັນຄຳນະໄປຖອກຂະດອງເຂົາ. ບໍ່ໄດ້ທຳມະດາເດ້ ຊິທຸກຄົນໃນຫັ້ນ ມີນ້ອງຊາຍຊ່ອຍ. ຄັນນ້ອງຊາຍບໍ່ຊ່ອຍ ສອງຜົວເມຍພວກເຈົ້ານີ້ເບິ່ງເອົາເນາະ. ໂອ້ຍ ຈັກຊິຫາຊອກຫຍັງແລະຂາຍ. ໂດຍ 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 ໂດຍ. ຊິເອີຍ ຄວາມທຸກຫາ. ໂດຍ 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 ໂດຍ. ໄປແຕ່ງດອງລູກໃພ້ກໍໄດ້. ໂດຍ ໂດຍ ແມ່ນແຫຼະ. ຍັງລ້ານໜຶ່ງບໍ່ໄດ້ ຍັງບໍ່ພໍ. ຖືວ່າຄ່າດອງບໍ່ ຍັງລ້ານໜຶ່ງ. ແມ່ນ. ໂຕຖອກກໍຖອກອັນໃດ ໂຕ 10 ລ້ານນະ. ໂດຍ ໂດຍ ຖືວ່າ ຖອກລະເກົ້າ ຖອກລະ 9 ລ້ານ ຍັງຢູ່ລ້ານໜຶ່ງ. ກໍໃຄຢູ່ ຄົນເຮົາເອງ ເຮົາເວົ້າກັນງ່າຍ ສົມມຸດວ່າເຮົາຕິດໜີ້ຕິດສິນນຳເພິ່ນມາແລ້ວ ເຮົາກໍຫາຊອກນຳຫຼັງໄດ້ ກໍໄປຖອກເພິ່ນ. ເຂົາກໍບໍ່ຍາກຈະດີໃດ. ໂດຍ ໂດຍ ໂດຍ. ເຮົາຈະສູ້ ຍັງວ່າເຂົາກໍຄິດເຫັນນະດີ. ເຂົາກໍຈະຄິດເຫັນ ເພາະວ່າເຂົາກັບເຮົາ ບ້ານເຮົາກັບຕະກີ້ກໍເນາະ ເປັນຄົນບ້ານດຽວເນາະ. ເຮືອນດຽວເລີຍ ແຕ່ເກົ່າກໍນ້ອງ. ອັນນັ້ນແຫຼະ ຈັ່ງວ່າບັດໜຶ່ງມາກໍ ຄິດເຫັນຄືເຂົາ. ແມ່ນ ອັນຍາດຕິພີ່ນ້ອງກັນຕະກີ້ກໍເນາະ. ບັດມາດຽວນີ້ດອກ ມັນຈັ່ງວ່າເຮັດເປັນຄົນໄກເນາະ. ແມ່ນ. ເຂົາວ່າແລ້ວກໍພີ່ນ້ອງ ເອົາພີ່ນ້ອງນະ. ໂດຍ ໂດຍ ເອົາ ຢ່າມັນແຫຼະ ມີແຕ່ສູ້ຊົນໄປນີ້ແຫຼະ. ເອົາ ພາກັນເຮັດກັນຊອກໄປນີ້ແຫຼະ ຄືຂ້ອຍວ່າແຫຼະ ໃນອັນຄອບຄົວເຮົາຖືກຕ້ອງບອງດອງກັນນັ້ນ ທຸກຢ່າມັນ ພາກັນຊອກກັນຫາໄປນີ້ແຫຼະ. ຄືເພິ່ນວ່າແຫຼະ ຮັ່ງມີກໍຄຳໃນຄອບຄົວເຮົາບໍ່ສົມບູນແບບ ບໍ່ເຂົ້າໃຈກັນນີ້ກໍບໍ່ຄັກອີກໄດ໋ຫັ້ນໃດ. ຄືເພິ່ນວ່າແຫຼະເນາະ ມີເງິນລ້ານເງິນແສນກໍບໍ່ມີຄວາມໝາຍ ຖ້າຮ່າງກາຍເຮົາບໍ່ແຂງແຮງ. ຫາເອົາງົວເຂົາມາຮັບລ້ຽງ. ໂດຍ ໂດຍ ກໍລ້ຽງງົວເຂົາອີກບັດນີ້. ເອົາງົວໃຜມາຮັບລ້ຽງ? ງົວມາດົງຄືງົວບໍ່ຜິດ. ແລ້ວເພິ່ນໄລ່ໃຫ້ແບບໃດ? ກັນໄດ້ສອງໂຕກໍຄົນລະໂຕ. ແນວນັ້ນບໍ່? ລ້ຽງໄປ. ຄຳວ່າລະໄດ້ສອງໂຕກໍຄົນລະໂຕ. ເຮັດໄປນີ້ແຫຼະ ລ້ຽງໄປແລ້ວເຮົາກໍພໍໄດ້ເປັນອັນສົມບັດໃຫ້ລູກເຮົາຕໍ່ໜ້າ ວ່າຊັ້ນຊະ. ແມ່ນແຫຼະ. ແນວນັ້ນແຫຼະບາດນີ້. ຂ້ອຍກໍຊິໄດ້ພຸ້ນລະກ່ອນ ຊິໄປຖຽງນາຕາຫຍ້າກ່ອນ. ມາຮອດນີ້ກໍໄດ້ ຄລິບນີ້ກໍຊິຈົບຄລິບສ່ຳນີ້ເດີ ເອັຟຊີທຸກຄົນເດີ. ຖ້າຕິດຕາມຄລິບໜ້າ ຄລິບນີ້ເຂົາວ່າລາພີ່ລານ້ອງ ເອັຟຊີທຸກຄົນຢູ່ດີມີແຮງ.